ເຮັດກ້ອຍຫູໝູພີ່ນ້ອງ ເທື່ອທີແລກເດີ້ນີ້ເດີ້ ເທື່ອທຳອິດເດີ້ນີ້ເດີ້ ກ້ອຍຫູໝູ ກໍບໍ່ເຄີຍກິນ ບໍ່ເຄີຍເຮັດຈັກເທື່ອດອກ ວ່ານ້ອງສາວຄົນງາມເພິ່ນເຮັດວຽກນຳກັນ ເພິ່ນເວົ້າສູ່ຟັງ ເພິ່ນວ່າເພິ່ນເຮັດ ເພິ່ນລອງເຮັດກິນ ມັນແຊບ ແຊບວ່າຊັ້ນ ກໍເລີຍເອົາສູດເພິ່ນມາເຮັດກິນ ລອງເບິ່ງເປັນຈັ່ງໃດເນາະ. ມາກິນນຳກັນເດີ້ພີ່ນ້ອງເດີ້. ກ້ອຍກໍແບບກ້ອຍຊີ້ນ ກ້ອຍປາຫັ້ນແຫຼະທຸກຄົນເອີຍ ໃສ່ເຄື່ອງ ຫົວຫອມ ຕາມໃຈມັກ ໃສ່ບັກປີ ອັນນີ້ປຸງລຽບຮ້ອຍແລ້ວ ຈັກໜ້ອຍຊິເອົາບັກປີລົງ ຊາວໃຫ້ເພິ່ນເຂົ້າກັນກ່ອນເນາະ ໃສ່ປາແດກ ແປ້ງນົວ ເຂົ້າຂົ້ວ ໃບຂີ້ຫູດ ບັກເຜັດ ລຽບຮ້ອຍ ໃສ່ເບິດລະ ໃສ່ຄົບຊຸດລະເນາະ ບັກນາວ ຄັ້ນບັກນາວ ຖ້າແຕ່ຍັງບັກປີ ດຽວຊິເອົາບັກປີໃສ່ ແລ້ວກະເອົາຫອມໃສ່ ແລ້ວກະແລ້ວລະພີ່ນ້ອງ.